ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງໄຊຍະບູລີຊຸດທີ 4 ໄດ້ສຳເລັດລົງຢ່າງເປັນທາງການ, ພ້ອມທັງພິຈາລະນາຮັບຮອງເອົາຫຼາຍບັນຫາທີ່ສຳຄັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມໃຫຍ່ຂອງແຂວງໄຊຍະບູລີ, ໂດຍພາຍໃຕ້ການເປັນປະທານຂອງທ່ານ ເພັງນິລັນ ຄຳພັນເພັງ ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ເຂົ້າຮ່ວມໂດຍທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ອະດີດການນຳຂອງແຂວງ, ສະມາຊິກສະພາປະຊາຊົນ, ຕາງໜ້າອົງການຈັດຕັ້ງພັກລັດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງໄຊຍະບູລີ ຊຸດທີ 4 ໄດ້ດຳເນີນມາເປັນເວລາເຄິ່ງວັນ ດ້ວຍບັນຍາກາດເຄັ່ງຮ້ອນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນອັນເລິກເຊິ່ງ. ກອງປະຊຸມໄດ້ພິຈາລະນາຮັບຮອງເອົາບັນຫາສຳຄັນເປັນຕົ້ນ ໄດ້ຮັບຟັງການລາຍງານຜົນງານອັນພົ້ນເດັ່ນແຫ່ງການນຳພາຊີ້ນຳໄລຍະ 5 ປີຜ່ານມາ, ຕິດພັນກັບການກ່າວລາໜ້າທີ່ຂອງທ່ານເຈົ້າແຂວງໄຊຍະບູລີ ແລະ ການຕົກລົງອະນຸມັດໃຫ້ອອກຮັບອຸດໜູນບຳນານຂອງການນຳຂັ້ນສູງຂອງແຂວງ, ໄດ້ຄົ້ນຄວ້າພິຈາລະນາຮັບຮອງເອົາຊື່ເອີ້ນຂອງຄະນະກຳມະການປົກຄອງແຂວງ ແລະ ຮັບຮອງເອົາການສະເໜີແຕ່ງຕັ້ງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງຄະນະກຳມະການປົກຄອງແຂວງຊຸດທີ 8 ປະກອບມີ 11 ພະແນກການ, ສອງກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ແລະ ໜຶ່ງອົງການທຽບເທົ່າພະແນກການຄື ກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ພະແນກການຕ່າງປະເທດແຂວງ, ຫ້ອງວ່າການແຂວງ, ພະແນກຍຸຕິທຳແຂວງ, ພະແນກສຶກສາທິການ ແລະ ກິລາແຂວງ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ພະແນກສາທາລະນະສຸກແຂວງ, ພະແນກການເງິນແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ. ພິຈາລະນາຮັບຮອງເອົາການສ້າງຕັ້ງກົງຈັກສອງຫ້ອງການທຽບເທົ່າຄື ຮັບຮອງເອົາການສ້າງຕັ້ງອົງການພັດທະນາ ແລະ ບໍລິຫານຕົວເມືອງ, ຮັບຮອງເອົາການສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ພິຈາລະນາຮັບຮອງເອົາການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ຄະນະກຳມະການປົກຄອງແຂວງຄື ທ່ານ ດວງຕາ ໄຊວຸດ ເປັນປະທານຄະນະກຳມະການປົກຄອງແຂວງ, ທ່ານ ອາເມ ຊົງເຢຍເລັງ ເປັນຮອງປະທານຄະນະກຳມະການປົກຄອງແຂວງ, ທ່ານ ບຸດສະກອນ ອິນທະລັງສີ ເປັນຮອງປະທານຄະນະກຳມະການປົກຄອງແຂວງ, ກຳມະການຄະນະກຳມະການປົກຄອງແຂວງຈຳນວນ 16 ທ່ານ, ຍິງສາມທ່ານ, ພິຈາລະນາ ແລະ ຮັບຮອງເອົາການສ້າງຕັ້ງຕາແສງ, ເຊິ່ງໃນທົ່ວແຂວງມີ 45 ຕາແສງ ໃນຈຳນວນ 430 ບ້ານ.